ສົມມຸດວ່າເພິ່ນມາຮອດມາເຖິງເຮົາ ເຮົາບໍ່ໄປຮອດໄປເຖິງເພິ່ນ ແລ້ວກະເພິ່ນກະຊິ ເທື່ອໜ້າເພິ່ນກະບໍ່ກ້າມາໄດ໋ບາດນີ້. ຄິດຮອດແຫຼະ ເຮົາຄິດຮອດທີມງານກັນ ໂດຍ ຄລິບເອົາກັນ ໂດຍ ຄິດຮອດຢູ່ບໍ່? ຄິດຮອດຫັ້ນແລ້ວ ຄິດຮອດເນາະ. ໂດຍສະເພາະບ່າວຕຽງ ໂດຍ ຮ້ອຍບາດນີ້ເນາະ. ພີ່ນ້ອງເອີຍ ເປີດພາບມາ ມື້ນີ້ກໍຢູ່ທາງບ້ານເຮືອນສາວແຕ໋ວ ຄືເກົ່າຄືເດີມເນາະພີ່ນ້ອງ. ທາງແມ່ຊ່າງເພິ່ນຕິດກະເບື້ອງຢູ່ໃນບັນໄດແລ້ວພີ່ນ້ອງ ຕອກປອກໆໆຢູ່. ມື້ນີ້ກໍໜ້າຈະແລ້ວເນາະ ມື້ນີ້ເນາະ. ຄັນບໍ່ແລ້ວກໍໜ້າຊິໝ່ອງເກັບມຸມເກັບຫຍັງຫັ້ນແຫຼະພີ່ນ້ອງ ເກັບສາກເກັບມຸມເນາະ ໝ່ອງທີ່ຍັງບໍ່ແລ້ວກະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ແມ່ຊ່າງເພິ່ນເນາະ. ເອົາ ສະບາຍດີເດີ. ໂດຍ ເອົາ ຄືປ່ຽນສີລະບາດນີ້ ປ່ຽນລາຍລະ. ປ່ຽນລາຍແລ້ວ. ໂອ້ຍ ໝ່ອງມັນໄຫຼທາງຂຶ້ນນີ້ປ່ຽນລາຍເນາະ. ບັນໄດນີ້ຊິເປັນແບບນີ້ເດ້. ຄັກໆໆ ພີ່ນ້ອງ. ແລ້ວບໍ່ມື້ນີ້ ບັນໄດນີ້? ແລ້ວ ແລ້ວເນາະ. ບໍ່ແລ້ວກໍຕ້ອງໃຫ້ແລ້ວນະ. ບໍ່ແລ້ວກໍຕ້ອງໃຫ້ແລ້ວ. ເອົາ ເຮັດຫ່າງໆໄວ້ນີ້ ຄືເຮົາຍັງຊິໃສ່ນີ້ອີກບໍ່ນີ້? ໂດຍ. ອໍ ມັນບໍ່ໄດ້ເດ້ ຄັນເອົາໂຕນີ້ເຂົ້າພັດ ມັນວິດຊະໂຕນີ້. ອໍ ອັນນີ້ມັນ 40 ກັບໜ້ອຍໜຶ່ງ ແຕ່ກະເບື້ອງມັນ 40 ເດ້. ໂດຍ ອັນນີ້ ເຮົາ ເພາະວ່າເຮົາຍັງຊິແປະກະເບື້ອງ ໃນນີ້ກໍຕິດແຕ່ວ່າ. ໂດຍ ຕິດ. ກະເບື້ອງນີ້ມັນ 40 ແຕ່ວ່າໜ້າບັນໄດ ໜ້າບັນໄດ 40 ປາຍ 41 ພຸ້ນແຫຼະ. 41 ອໍ 41 ໜ້ອຍໆ ໂອ້ຍ ມັນຊິຮອດ 42. ອັນນີ້ແຫຼະ ໂດຍ ຄຳນວນຊື່ໆເດ້ນີ້ ຄື ໂດຍ ຄຳນວນຂອງຄວາມຄິດນະ. ໂດຍ ຄຳນວນຊື່ໆ ມັນລັກສະນະມັນຕ້ອງໄດ້ແບບນີ້ແຫຼະວ່າ. ໂດຍ ໃສ່ຕົວນີ້ກໍເຈັບ. ອໍ ອັນນີ້ ໂອເຄ ງາມໆໆ ຕົວນີ້ກໍເກີຍມາໜ້ອຍໜຶ່ງ ມັນຊິໃຫ້ພຽງຕົວນີ້ບໍ່ໄດ້ ມັນຊິຕິດປູນບໍ່ໄດ້ເນາະ. ໂດຍ ມາໜ້ອຍໜຶ່ງ. ຄັນເຮົາ ເພື່ອເຮົາໃສ່ປູນກໍພໍດີເນາະ. ໂດຍ ປູນທາຕົວນີ້ຕ້ອງໃສ່ປູນ. ເພິ່ນຕ້ອງຄຳນວນເດ້ພີ່ນ້ອງເອີຍ. ຄັນແມ່ນຂ້ອຍນີ້ ໂອ້ ພຽງເປະແລ້ວແຫຼະຂ້ອຍນີ້. ສົມມາຊ່າງເນາະ. ພຽງເປະບໍ່ໄດ້ ພຽງເປະແລ້ວ ໂດຍ ປູນອີກ. ອໍ ນັ້ນແຫຼະວ່າ ໂຍ ຂ້ອຍນີ້ເອົາພຽງກັບໝ່ອງເພິ່ນກໍ່ຂຶ້ນແຫຼະຂ້ອຍນີ້. ສົມມາຊ່າງພີ່ນ້ອງເອີຍ ຄຳນວນເປະໆໂລດ. ໂອ້ ບໍ່ສົນໃຈອີກເນາະ. ໂອ້ ໄປລະພີ່ນ້ອງເອີຍ. ເອົາ ທຸຈ້າດູ ໄປ ທຸຈ້າ ທຸຈ້າ. ບໍ່ສົນອີກເນາະ. ດີແລ້ວ ບໍ່ໃຫ້ ໃຫ້ພັງກໍດີແລ້ວ. ອັນກໍ່ໄອ້ ກໍ່ໝ່ອງປະຕູຮົ້ວນີ້ກໍເຈົ້າບໍ່ຊິເຮັດນະ? ວ່າອັນນີ້ແຫຼະ ຫາຄົນບໍ່ມີກໍບໍ່ມີເດ້ ບໍ່ມີແລ້ວຫາໃຫ້ແລ້ວ. ມີຢູ່ ແຕ່ເພິ່ນກໍຢາກໄດ້ 1,500 ເພິ່ນວ່າຫັ້ນນະ. ຊ່າງນັ້ນມີຢູ່ ເພິ່ນຢາກໄດ້ 1,500. ໂດຍ ເພິ່ນວ່າມັນ ອັນນີ້ມັນເກົ່ານີ້ ຄືເປັນງານຕົກແຕ່ງ. ອໍ 1,500 ມີຢູ່ພຸ້ນແຫຼະ ຊ່າງພຸ້ນແຫຼະ ມີຢູ່ ຖາມເບິ່ງຢູ່. ໂດຍ ວ່າເຮັດໃຫ້ແດ່ເສົານີ້ ເພິ່ນຢາກໄດ້ເສົາວ່າຊັ້ນ ຕັ້ງເສົາຄືໝູ່ ມັນຄືເສົາຕົວນັ້ນ ຄືເອົາຕົວນັ້ນແຫຼະ. ອັນນີ້ມັນເປັນງານຕົກແຕ່ງແລ້ວວ່າຊັ້ນ. ແຕ່ວ່າຄັນບໍ່ມີກັບເຈົ້າເຮັດບໍ່ ຫຼືວ່າບໍ່ໄດ້ຮັບບໍ່ເຈົ້າກະ? ຄັນບໍ່ມີກໍຊິໄດ້ເຮັດແຫຼະ ບໍ່ມີເຮັດ. ຫຼືວ່າເພິ່ນຊິມີຊ່າງມາໃຫ້ບໍ່ ວ່າ ໂດຍ ບໍ່ມີເດ້ ມັນ ອັນນີ້ເຂົາເອີ້ນງານກະເທີນ. ໂດຍ ງານຕົກແຕ່ງມັນບໍ່ຫຼາຍບໍ່ໜ້ອຍ ເນາະ ມັນບໍ່ຫຼາຍເນາະ ງານກະເທີນ. ຄັນຊິເອົາລາຄາ 500 ກໍຄືມື້ດຽວກໍຄືຊິບໍ່ແລ້ວບໍ່? ເພິ່ນຢາກໄດ້ 1,500 ບໍ່ ເພິ່ນບອກ? ເພາະວ່າ ໂດຍ ເພາະວ່າມັນຕ້ອງກໍ່ແລ້ວກໍໂບກເດ້. ອໍ ເທໃຫ້ອີກອັນນັ້ນ. ແຕ່ວ່າທາງໃດເພິ່ນມີງົບມານະ? ທາງບ່າວຕຽງບໍ່? ອໍ ບ່າວລີ. ທາງບ່າວລີບໍ່? ໂດຍ ທາງບ່າວລີເພິ່ນມີງົບມາເທົ່າໃດຊະ ເພິ່ນບອກ? ແຕ່ວ່າງົບຫັ້ນກໍຍັງບໍ່ຮູ້ດອກວ່າງົບຫັ້ນ ແຕ່ຖາມປ້າຫັ້ນ ປ້າວ່າມັນກໍບໍ່ຫຼາຍກໍບໍ່ໜ້ອຍເນາະ ກໍບໍ່ຮູ້ຈັກລາຄາຫັ້ນນະ. ໂດຍ ປ້າເຮັດກໍຊິອາສາເຮັດໃຫ້ຫັ້ນນະ. ອໍ ແລ້ວແຕ່ຊິໃຫ້. ປ້າກໍເລີຍຖາມຊ່າງ. ອີຫຍັງບັດນີ້? ກໍເລີຍຖາມຊ່າງເພິ່ນວ່າ. ອ້າວ ສະບາຍດີເດີສະແຕວ. ໂດຍ. ລາຄາຕົກແຕ່ງວ່າອັນນີ້ມັນຕົກ ໂດຍ ຕົກແຕ່ງແລ້ວວ່າຊັ້ນ. ເຫັນໄດ້ສະແຕວງາມບໍ່? ໂດຍ. ບໍ່ມີຜູ້ເຮັດກໍຊິງົມໆຊາວໆຢູ່ຫັ້ນແຫຼະ. ໄດ້ຢູ່ດອກເນາະ. ວ່າເຮັດໄດ້ບໍ່? ເຮັດໄດ້. ໂດຍ. ມັນມີຕົວຢ່າງມາລະເດ້. ມັນຕ້ອງຈັບຫຼ່ຽມຈັບຫຍັງເດ້ ເພິ່ນວ່າ. ຖາມໃຫ້ກະຫຼາຍຄົນກະ ໂອ້ຍ ຊິເນາະ ເວີຍ. ເພິ່ນມັນໜ້ອຍແລ້ວເພິ່ນບໍ່ເຮັດບໍ່? ຈັກຫຼືບໍ່ເຮັດ ຈັກວ່າບໍ່ເປັນ ບອກແບບນີ້ເລີຍນະ ຄັນເປັນກະໜ້ອຍກະເຮັດໂລດ ຄັນແນວມັນມີກວ່າ ຄັນແນວມີງານເນາະ. ແມ່ນ. ອັນນີ້ ແຕ່ອີກກ້ອນໜຶ່ງຍັງຊິກໍ່ນີ້ ຄັນມີຜູ້ຈ້າງກໍໄດ້ ບໍ່ໄດ້ ວ່າແຕ່ມີຜູ້ຈ້າງເນາະ. ແມ່ນ ວ່າແຕ່ມີຜູ້ຈ້າງນີ້ ກໍ່ອີກໃນກ້ອນໜຶ່ງກໍຍັງຊິກໍ່ ເຫັນບໍ່ ໄດ້ອັນນີ້. ອັນໝ່ອງເທກັນເປື້ອນນີ້ຄືບໍ່ໄດ້ຕິດເນາະ ປະໄວ້ໃນນີ້. ຕິດຫຼາຍໝື່ນເນາະ ສາວແຕວ. ອັນຕິດຢາກໆ ນີ້ກໍເຍອະນະ. ບໍ່ຕິດກໍໄດ້. ງາມແລ້ວ ງາມແລ້ວ. ໂອ້ຍ ແມ່ນເຮົາຊິເອຢູ່ເນາະ. ໂດຍ. ເອໃນເຮືອນ. ຂ້າງໃນນີ້ຄືຢອດອັນນັ້ນແລ້ວເບິດແລ້ວບໍ່ບັດນີ້? ຂ້າງໃນກະເບື້ອງນີ້ແລ້ວໝົດແລ້ວ ກະເບື້ອງແລ້ວ ແລ້ວເມື່ອວານ. ໃຊ່ ເບິ່ງເນາະ. ເຂົ້າຢຽບໄດ້ແລ້ວບໍ່ນີ້? ເອົາ ພີ່ນ້ອງ ໝ່ອງນີ້ເພິ່ນທັນໄດ້ໃສ່ ຢາແນວ ແລ້ວກໍທັນໄດ້ທາສີເນາະ ຍັງບໍ່ທັນໄດ້ກັນສີ ກັນແຕ່ພັງນີ້ຊື່ໆ ພີ່ນ້ອງ ກັນແຕ່ໃນນີ້ຊື່ໆ. ທັນໄດ້ຢອດ ຢອດແຕ່ແຖວນີ້ຊື່ໆເນາະ. ນີ້ ເຮັດຫຍັງ ຊັກເສື້ອບໍ່? ຊັກເຄື່ອງ. ຊັກເຄື່ອງກ່ອນເດີ. ໂດຍ ໂດຍ. ພິລຶກວ່າຫຼາຍເນາະ ໃນກະຕ່າອີກ ໃນກະຕ່າກໍມີ. ໂອ້ ງົວມາລະ. ຖົ່ວກຳລັງເປັນດອກ ຖົ່ວກຳລັງເປັນດອກ. ຫ້າເທື່ອງົວກິນແລ້ວ ຫ້າເທື່ອງົວກິນ ກໍຍັງຂຶ້ນໃຫ້ເຈົ້າກິນຢູ່ເນາະ. ນີ້ ມະເຂືອກະຫົວກຸດລະ. ຮະ? ຍັງແຕ່ໝາກ ມະເຂືອ. ມັນເຂົ້າໃນປະຕູນີ້ບໍ່? ຈະເປີດໄວ້ບໍ່? ເປີດມື້ນັ້ນເຂົ້າໄປໃນເຮືອນ. ນີ້ເດ້ໝາກ ເຈົ້າເຫັນບໍ່ໝາກນີ້? ນີ້ ຂ້ອຍເຫັນແລ້ວນີ້ ນີ້ ຕາດີ ໂອ້ ຕາດີເດ້ຂ້ອຍ. ເອົາ ເຫັນແຕ່ມະເຂືອ. ນີ້ ລອງຊິມເບິ່ງ ຄົນລະອັນເນາະ. ກອບດີເດ້ນີ້ ບໍ່ໄດ້ໃສ່ຝຸ່ນ. ລ້າງກ່ອນ ລ້າງກ່ອນ ມັນຢູ່ໃນດິນໂພດ. ເຮົາຍັງບໍ່ເຫັນຕາດີ. ໂອ້ ຂ້ອຍຄັນວ່າປູກແລ້ວເລີຍ ຂ້ອຍຕາດີ. ເຫັນແຕ່ມະເຂືອໜ່ວຍໜຶ່ງ ມະເຂືອບໍ່ໄຫຼຫັ້ນແຫຼະ. ຂອບໃຈ. ໂອ້ ກຳລັງກອບເລີຍເດ້ນີ້. ເພາະວ່າໂຕນີ້ມັນເປັນດອກກະແຕ່ຊ່ວງຂ້ອຍມາແລກໆ. ຕາດີແທ້ ຄືບອກກັນ. ຈະວ່າມີອີກຈັກຕິ? ບໍ່ມີແລ້ວ ບໍ່ມີແລ້ວບັດນີ້ ມີແຕ່ມະເຂືອແຫຼະ. ກຳລັງອອກດອກ. ງົວກິນ ຄັນງົວບໍ່ກິນ ມັນກິນແຕ່ເຫິງ. ດິນນີ້ບໍ່ໃສ່ຝຸ່ນກໍງາມ. ມັນບໍ່ ມ່ວງຈະໃສ່ຝຸ່ນຫຼາຍຮະ. ໃບເຫຼືອງເລີຍ. ຝຸ່ນກະສອບໜຶ່ງ ໃສ່ຝຸ່ນຫຼາຍໂພດ. ໃຊ້ອີກຕົ້ນ ກະສອບໜຶ່ງໄດ້ສາມກົກ. ນີ້ເຫັນບໍ່ ຕົ້ນນີ້ມັນກໍຍັງບໍ່ເປັນຫຍັງ. ຕົ້ນຫຍັງ ຕົ້ນຜັກຫົ່ມບໍ່? ຜັກ ອັນ ຜັກກາດນາບໍ່? ອັນນີ້ໄດ໋ ເຂົາວ່າຜັກກາດນາ. ກິນໄດ້ບໍ່? ໄດ້ ກິນກັບແກງໜໍ່ໄມ້. ອັນນີ້ໄດ໋. ມັນເກີດເອງບໍ່ ຄືເຮົາປູກ? ເກີດເອງ. ອອກຄິວໆ ມາຈັກບໍ່ຜັກ? ເພິ່ນວ່າກິນກັບແກງໜໍ່ໄມ້ແຊບ. ເຈົ້າເຄີຍກິນບໍ່? ບໍ່. ເພາະວ່າຊິຫຼົກຖິ້ມແລ້ວ ຜູ້ໃດກໍທວງວ່າ ເຈົ້າມີຜັກກາດນາບໍ່? ເຮົາກໍວ່າ ໂດຍ. ເຮົາກໍເລີຍວ່າ ຢູ່ໃສຜັກກາດນາ? ເພິ່ນວ່າ ຢູ່ຫັ້ນແຫຼະກົກໜຶ່ງ. ໃຜທວງ? ນ້າສາວ. ນ້າສາວ. ຜູ້ໃດກໍທວງ. ເຮົາກໍຄິດວ່າຜັກກາດ ກໍເລີຍເກັບໄວ້ຕິ ໃນເອົາໄປໃຫ້ເພິ່ນນີ້. ເພິ່ນຊິມາເອົາຢູ່. ເພິ່ນຊິມາເອົາບໍ່? ໂດຍ ໜໍ່ໄມ້ກະປົງແລ້ວ. ໃຜ? ໜໍ່ໄມ້. ທາງພຸ້ນ ອອກເປັນໜໍ່ໄດ້ບໍ່? ອໍ ອັນນີ້ບໍ່? ເອົາ ມັນຊົມເດ້ແຖວນີ້ ເຫັນບໍ່? ອັນນັ້ນກໍຕັດຈົນຈຳ ເກີດເສີຍ ເກີດມາລະ. ເອົາເມືອປູກບໍ່? ອີຫຍັງ? ປູກໝາກອັນນີ້ ໝາກຫຍັງ? ໝາກມີ້ ໝາກມີ້. ໂອ້ ໃນເຮືອນຫຼາຍຕົ້ນຢູ່. ປູກຂະໜູນ ເອົາໄປປູກເອີເຈົ້າ. ຈະຊິປູກ ນະ ແຄມໆ ນີ້ນະນີ້. ຕິດກົກມະມ່ວງແຫຼະ ແລ້ວກໍປູກໜ້າບ້ານນຳໃບຮົ່ມ. ຢ້ານມັນຊິບັງເຮືອນ. ຢ້ານບັງເຮືອນບໍ່? ເອົາຫຼັງບ້ານກໍໄດ້ ຫຼັງບ້ານ ປູກຫຼັງບ້ານ ກົກມີ້ ງາມ. ກົກມີ້ທີມງານຊື້ມາຝາກ. ອັນນີ້ບໍ່? ໂດຍ. ຊື່ໝາກຫັ້ນບໍ່? ຊື່ໝາກ ຊື່ໝາກ ແພັກໜຶ່ງ. ອໍ ແພັກໜຶ່ງກໍເລີຍເອົາໃນ. ໂອ້ ເກີດເສີຍເນາະ. ເອົາໄວ້ເບິ່ງຕາງໜ້າ. ໃຜເປັນຜູ້ຊື້ມາ? ບໍ່ຈື່ ບໍ່ຈື່ ແຕ່ວ່າໃນທີມງານນີ້ເນາະ. ໂດຍ. ຜູ້ໝາກພິກກໍອອກໝາກ ບໍ່ມີພໍ ກົກດຽວ ກົກດຽວ. ທາງນັ້ນກໍບໍ່ມີບໍ່? ມີຢູ່ ກຳລັງເປັນດອກ ງົວກິນ. ໃກ້ຊິບໍ່ໄດ້ຊື້ແລ້ວເດ້ ແນວຜັກກະ. ໂດຍ ປີໜ້ານີ້ອຸດົມສົມບູນ. ໂດຍ ຕ້ອງຊື້ ຊື້ກະສີດ. ແຕ່ວ່າຕົ້ນດາວເຮືອງນີ້ ບໍ່ຈຳເປັນຕ້ອງປູກຫຼາຍປານນີ້ກໍໄດ້. ມື້ແລງເຂົາເຈົ້າຊິມາເອົາໄປງານດອງ. ແມ່ນບໍ່? ໂດຍ. ອໍ ມາບອກແຕ່ເຊົ້າ. ດີແລ້ວຊະ ຖືວ່າກໍໂອເຄແລ້ວ ຈະປູກໄວ້ນີ້ກໍຊ່ອຍໄດ້ຫຼາຍງານແລ້ວວ່າ. ຫຼາຍຢູ່. ງານ ຜູກແຂນຂຶ້ນເຮືອນແດ່ ຜູກແຂນໄປໄທແດ່. ເດ້ ກໍໄດ້ບຸນໄປນຳເລີຍເດ້ເຈົ້າກະ. ແຕ່ນັ້ນເນາະ ບັດມື້ຂຶ້ນເຮືອນເຈົ້າຂອງນີ້ຊິບໍ່ມີ ຂ້ອຍເບິ່ງນີ້. ເອົາອີ່ຫຼີ ມັນເບິດເດ້ ມັນເບິດເດ້ ມັນຊິເບິດກ່ອນ. ເອົາຂອງທຽມກໍໄດ້. ເອົາຂອງທຽມບໍ່ຢາກຄັກ ຢາກໄດ້ຂອງແທ້ແນ່ບໍ່ເນາະ. ຢາກໄດ້ຂອງແທ້ນະ ຢາກໄດ້ຂອງແທ້ນະ. ກຳລັງເປັນ ໜ້ອຍ ງາມ. ໂຢ ເພື່ອຮອດຂອງເຈົ້າວ່າມັນຊິແກ່ເບິດຫັ້ນນະ. ຄິດໄວ້ວ່າຄັນແລ້ວນີ້ຊິຂຶ້ນເດືອນໃດ? ເດືອນນີ້ແຫຼະ. ຂຶ້ນເດືອນນີ້ທັນບໍ່ເດືອນ? ຄືຊິທັນຢູ່. ເກັບສີກໍແລ້ວລະ. ອີຫຍັງ? ຢາກໃຫ້ທັນແຫຼະ ຢ້ານຝົນຕົກ. ຝົນຕົກຟ້າຮ້ອງເຮົາກໍຢ້ານນະ. ໂດຍ. ເງິງຂຶ້ນແລ້ວບ່ອນກາງຫັ້ນ. ເງິງຂຶ້ນແລ້ວ ອອກໄປແລ້ວ. ໄມ້ເໜັບກາງຫັ້ນອອກໝົດແລ້ວ. ອໍ. ມີແຕ່ມື້ນັ້ນໃຫ້ບ່າວຍາວເພິ່ນ ລົມມາມື້ນັ້ນໄປເບິດເລີຍ. ດອນອອກມາເລີຍ. ເນາະ. ບໍ່ ຄັນມັນເປັນຈັ່ງຊີ້ມັນກໍບໍ່ລົ້ມປານໃດ. ອັນນີ້ມັນຊິສະເໝີກັນແດ່. ມັນສະເໝີຄືເຂົາເວົ້າຫັ້ນແຫຼະ. ລົມກໍມາແຮງກັບ ໂດຍ. ຂ້າງໆພຸ້ນອອກແລ້ວ ທາງນີ້ ອອກເພີງຂຶ້ນເບິດແລ້ວເນາະ. ໂດຍ. ແລ້ວເອົາໄມ້ ໄມ້ຫຍັງໄຜ່ຕອກມັນຫ່ຽວແລ້ວມັນກໍຍົບເບິດລະ. ຕະປູມັນອອກ. ຕະປູມັນນັ້ນເດ້ ຕະປູມັນລວມນະ ຢຽບ ເດັກເດີ ບໍ່ມີເຫຼັກບໍ່ຢູ່ຫັ້ນ? ຮະ? ບໍ່ມີ. ເກີບກໍບໍ່ໃສ່. ເພິ່ນບໍ່ໄດ້ໄຫ້ບໍ່ຍາມມື້ຄືນດຽວນີ້? ມື້ຄືນນີ້ໄຫ້. ໄຫ້. ຢ້ານຊິຮອດວັນສິນ. ໃກ້ຮອດວັນສິນນະເພິ່ນໄຫ້ບໍ່? ໂດຍ. ໂດຍ ໂດຍ. ຕົບມືນີ້ ທຸຈ້າກ່ອນລູກ ທຸຈ້າເບິ່ງ ທຸຈ້າເບິ່ງ ທຸຈ້າດູ ທຸເບິ່ງ ທຸຈ້າແດ່. ເອື້ອຍມາຫຼິ້ນນຳມື້ວານນີ້ບັດໄຫ້. ຢ້ານ. ຢ້ານບໍ່? ໂດຍ. ຜູ້ສາວມາຫາບັດໄຫ້. ໂອ້ຍເນາະ. ມື້ນີ້ຂຶ້ນເໜືອ. ແມ່ນ ວ່າຊິເດີນທາງຂຶ້ນເໜືອມື້ນີ້ກະ. ໂດຍ. ບ່າວຕຽງກໍຊິຂຶ້ນເໜືອລະ. ບ່າວຕຽງກໍຂຶ້ນບໍ່? ເພິ່ນບອກແລ້ວບໍ່? ບອກແລ້ວ. ຂຶ້ນມື້ນີ້ບໍ່? ຍັງບໍ່ຮູ້ຄືກັນ ຖາມເພິ່ນມື້ວານ ເພິ່ນວ່າຊິເກັບງານເຄຍງານນີ້ໃຫ້ແລ້ວກ່ອນ ເພິ່ນວ່າ. ໜ້າຈະເປັນມື້ອື່ນບໍ່ ຫຼືຈັ່ງໃດກໍຍັງບໍ່ຮູ້ ເພາະວ່າໄປຂຶ້ນບ້ານນ້ອງໄຊ. ບ້ານນ້ອງໄຊຂຶ້ນແນວໃດ ຕັ້ງນຳຫຼັງໃດ. ຍັງເຮົາລະຄ້າງໂຄກຢູ່ນີ້ລະ. ເອີ ກໍໃຈເຢັນໆ ເພາະວ່າເຮືອນເຈົ້າມັນຫຼັງໃຫຍ່ ມັນຕ້ອງເກັບລາຍລະອຽດຫຼາຍຢ່າງ ຄືເຮືອນນ້ອງໄຊບັດເປັນມຸງໄມ້ມຸງໃຫຍ່ນັ້ນຊື່ໆ ເລັກໆນ້ອຍໆ ແລ້ວກໍແລ້ວຫັ້ນນະ. ຄືນີ້ແລ້ວ ແລ້ວກໍຕ້ອງຕິດກະໂລ ທາສີ ຫຼາຍສິ່ງຫຼາຍຢ່າງ. ຫຼາຍຢ່າງ. ກໍ ເພິ່ນກໍເລັ່ງໃຫ້ຢູ່. ໂດຍ. ຄືວ່າແຫຼະ ເພິ່ນກໍຜູ້ດຽວເຮັດເນາະ. ມື້ອື່ນນີ້ກໍຊິໂຈະອີກນີ້ ເພາະວ່າງານດອງ. ສຽງໃຜ? ຮະ? ສຽງເມຍບໍ່ໄລ. ແມ່ນບໍ່? ໂດຍ. ແມ່ນບໍ່ສຽງເມຍຂ້ອຍ? ນີ້. ຮະ? ແມ່ນບໍ່? ມີບໍ່? ເຫັນບໍ່? ບໍ່ມີນະ. ບໍ່ມີຫວາ? ບໍ່ທັນຊ້ຳ. ບໍ່ທັນຄັບ. ບໍ່ທັນຊ້ຳ. ເອົາຊະ ໃຫ້ສາວແຕ໋ວເພິ່ນນັ້ນສະຕາດເຄື່ອງກ່ອນພີ່ນ້ອງເອີຍ. ບໍ່ໄດ້ໄປຫໍ່ເຂົ້າຕົ້ມບໍ່ມື້ນີ້? ກໍຊ່ວຍໆເພິ່ນແຫຼະ. ຊ່ວຍໆເພິ່ນເນາະ. ໄປກໍຫໍ່ໄດ້ໂຄມໜຶ່ງສອງໂຄມກໍແລ້ວລະ. ໂດຍ ແມ່ນ. ລູກ. ໂດຍ. ເປັນນຳລູກ. ກະໄປຕາມປະເພນີຫັ້ນແຫຼະພີ່ນ້ອງ ໝ່ອງເພິ່ນເຮົາປະເຮົາຖິ້ມບໍ່ໄດ້ເນາະ. ໂດຍ. ໝ່ອງເຮົາປະເຮົາຖິ້ມບໍ່ໄດ້ ເພິ່ນກໍຫາ ເພິ່ນກໍຮອດກໍເຖິງ. ຄືຍາມເຮົາກະ ຍາມເຮົາມີວຽກມີງານ ເຮົາກໍໄປຫາເພິ່ນ ເພິ່ນກໍມາຮອດມາເຖິງເຮົາ. ໂດຍ. ຄັນສົມມຸດ ເຫັນໜ້າກໍມີແຮງ. ແມ່ນ ເຫັນໜ້າກໍມີແຮງ ໄປບໍ່ໄດ້ເຮັດຫຍັງກໍມີແຮງນະ ໄດ້ເຫັນໜ້າເຫັນຕາກໍພໍແລ້ວພີ່ນ້ອງເອີຍ. ແຄ່ວ່າໃຫ້ເຫັນໜ້າເຫັນຕາ ສົມມຸດວ່າເພິ່ນມາຮອດມາເຖິງເຮົາ ເຮົາບໍ່ໄປຮອດໄປເຖິງເພິ່ນ ແລ້ວກະເພິ່ນກໍຊິ ເທື່ອໜ້າເພິ່ນກໍບໍ່ກ້າມາໄດ໋ບາດນີ້. ຄືເຮົາຫັ້ນແຫຼະ. ເຮົາຄິດຮອດທີມງານກັນ. ໂດຍ. ເບິ່ງຄລິບເອົາ. ໂດຍ. ໂອ້ ທີມງານເພິ່ນກໍຊິເຂົ້າມາຢູ່ດອກ ແຕ່ວ່ານານໆທີລະບາດນີ້ ເຮືອນແລ້ວເລີຍເດ້. ເບິ່ງໃນຄລິບເອົາ. ໂດຍ. ຄິດຮອດຢູ່ບໍ່? ຄິດຮອດຫັ້ນແລ້ວ. ຄິດຮອດເນາະ. ໂດຍສະເພາະບ່າວຕຽງ. ໂດຍ. ມີໃຜແດ່ທີ່ວ່າບໍ່ໄດ້ເຂົ້າມາຊ່ວງນີ້? ຫຼາຍຢູ່. ຫຼາຍຢູ່ເນາະ ແຕ່ວ່າເຂົ້າມາເລື້ອຍກະມີທັງບ່າວຕຽງເນາະ ທີ່ເຂົ້າມາເລື້ອຍຊ່ວງນີ້. ເລື້ອຍ. ແລ້ວກະກັບສາວບຸນເນາະ. ໂດຍ. ເຂົ້າມາເລື້ອຍ ບ່າວຕຽງກັບສາວບຸນເພິ່ນເຂົ້າມາເລື້ອຍຢູ່ຊ່ວງນີ້ ແຕ່ວ່າທັງບ່າວບຸນ ບ່າວຍາວ ແລ້ວກະທັງ ລຸງເຮີມ ບ່າວຈັນ. ລຸງເຮີມ ບ່າວຈັນນີ້ນານໆເນາະ ເພາະວ່າມີງານຮັບຜິດຊອບຢູ່ທາງເໜືອຫຼາຍດຽວນີ້ ສາວແຕ໋ວເອີຍ. ໂດຍ. ຊ່ວງນີ້ກະເຮັດເຮືອນໃຫ້ນ້ອງນ້ຳເພິ່ນ. ໂດຍ. ກະດີໃຈນຳເຂົາເຈົ້າ. ໂດຍ. ແຕ່ລະປີກະອີ່ຕົນເຂົາເຈົ້າຢູ່. ໂດຍ. ເຫັນແຕ່ເຂົາເຈົ້າມາຂໍເຂົ້າຢູ່ບ້ານເຮົາ. ແມ່ນ. ດຽວນີ້ດີແລ້ວ ດີໃຈນຳເຂົາ. ໂດຍ. ໂອ້ ເຮືອນເພິ່ນແຮງໜັກກວ່າກະຕ໊ອບນ້ອຍເຈົ້າອັນຢູ່ຫັ້ນ. ເຊຊິຫັກແລ້ວເວາະ ເຈົ້າໄດ້ເຫັນຢູ່ບໍ່? ເຫັນຢູ່. ເຮືອນສາວນ້ຳທີ່ວ່າບ່າວບຸນເອົາເຂົ້າໄວ້ລະຫັກຫຶ້ມ. ກະຕູບເຂົາກໍຍັງຫັກ. ໂດຍ. ກະຕູບເຈົ້າກໍຫັກບໍ່? ຫັກແລ້ວ ເອົາຈົນມາສອງສອບ. ໂອ້ ໂດຍ ໂດຍ. ເອົາ ເຈົ້າກໍອີກບໍ່ດົນດອກ ອີກປະມານສັກ 4-5 ມື້ເນາະ ໜ້າຈະເກັບສີຕິດກະເບື້ອງແລ້ວເນາະ. ບັນໄດພັງນີ້ກໍມາບັນໄດພັງນີ້ນຳເນາະ. ໂດຍ. ກໍໜ້າຊິແລ້ວ. ຄິດຮອດທຸກຄົນເດີ. ໂດຍ ຄິດຮອດທຸກຄົນເນາະ. ໂດຍ ໂດຍ ທີມງານ ແລະ FC. ໂດຍ ເພິ່ນເລີຍ. ນີ້ຂ້ອຍນີ້ແຫຼະ ມາ ພໍ້ຂ້ອຍຢູ່ດອກ ເລື້ອຍຢູ່ດອກ ຂ້ອຍນີ້ຕະຫຼອດແຫຼະ ຂ້ອຍນີ້. ຄັນຜູ້ໃດຄິດຮອດກະເດືອນ 6 ເດືອນ 7 ກະມາຫາເດີ ຊິຫາໜໍ່ໄມ້ໄປຕ້ອນ. ໂດຍ. ມີແຕ່ໜໍ່ໄມ້ຫັ້ນແຫຼະ. ໂດຍ ໂອ້ ເດືອນ 6 ເດືອນ 7 ກະພຸ້ນແຫຼະ ໄປດຳນາຊ່ອຍຂ້ອຍພຸ້ນແຫຼະ ບໍ່ມາກະຢ່າເດີ ມາກະບໍ່ພໍ້ດອກ. ພຸ້ນແຫຼະ ໄປດຳໄຮ່ພຸ້ນແຫຼະ. ໂດຍ ໄປ ຊິເອົາສາວແຕ໋ວແລ້ວໄປດຳນາຊ່ອຍປີນີ້ພີ່ນ້ອງເອີຍ. ລົກກ້າໄດ້ຢູ່ ລົກກ້າໄດ້ຢູ່ເນາະ. ນານີ້ຍາກ ດຳນາບໍ່ໄດ້ບໍ່? ລູກແລ້ວ. ອໍ ລົງນຳ ຈັກແລ້ວ ຢ່າມາເພິ່ນໃຫຍ່ແລ້ວ ເພິ່ນອາດຊິຮູ້ອີ່ຫຍັງກະມີ ໄປແລ້ວຫຼິ້ນກັບລູກອີ່ຫຍັງ ຂ້ອຍກະບາງເທື່ອເພິ່ນຫຼິ້ນກະມີເນາະ ຄັນເຮັດໄດ້ກະເຮັດ. ທີມງານຊິໄດ້ເຫັນວັນນີ້ແຫຼະ. ໂດຍ. ດຳນາໄວຢູ່. ໄວບໍ່? ໄວຢູ່ ຄັນບໍ່ມີປີງນະ. ບໍ່ມີນະ. ຄັນບໍ່ມີນະ ສຸດຍອດແລ້ວ. ປີງບໍ່ມີ. ໂດຍ ຄັນສົມມຸດປີງມີ ຂ້ອຍກະບໍ່ລົງຄືກັນ ຂ້ອຍກະເປັນຄົນໜຶ່ງທີ່ຢ້ານປີງທີ່ສຸດ. ເຮັດວຽກນີ້ໄວຢູ່. ໂດຍ ເຊື່ອຢູ່ພີ່ນ້ອງເອີຍ ທັງສາວແຕ໋ວເພິ່ນນີ້ ເຊື່ອຢູ່ວ່າເພິ່ນເຮັດວຽກໄວ ຄົນໂຕນ້ອຍໆແນວນີ້ເຮັດວຽກໄວໄດ໋ພີ່ນ້ອງເອີຍ ປັບໆໆໆເລີຍນະ ດຳນານີ້ນ້ຳເປັນປີກໄດ້ແລ້ວເນາະ ນາ. ເຝົ້າແລ້ວເຝົ້າຂຶ້ນເນາະ. ໄດ້ບາງຕົ້ນກະເສັ້ນໜຶ່ງກະມີ ໄວໂພດເດ້ ຈັບກ້ານຳບໍ່ທັນ. ເອົາ ຊັ້ນເນາະ ບໍ່ລົບກວນສາວແຕ໋ວເພິ່ນແລ້ວ ໃຫ້ເພິ່ນຕາກເຄື່ອງກ່ອນພີ່ນ້ອງ. ໂດຍ ເອົາ ສະບາຍດີເດີສາວແຕ໋ວເດີ. ໂດຍ ໄປ ໂດຍ ໄປພີ່ນ້ອງເອີຍ. ຮຽບຮ້ອຍບາດນີ້ເນາະ. ຄືຊິບໍ່ພໍຄ່ຳດອກອັນນີ້ ຈັກໜ້ອຍກໍແລ້ວແຫຼະ. ກໍບໍ່ໄດ້ທາງນັ້ນອີກເດ້. ອໍ ຍັງທາງນັ້ນ ແລ້ວກໍເກັບລາຍລະອຽດໃນນີ້ເນາະ. ເກັບມາໄດ້ແລ້ວ ວັນທີ ຫຼານໃຫ້ມາຕັດ. ໝ່ອງນີ້ເຮົາຕ້ອງໄດ້ຕັດບໍ່ນີ້? ແມ່ນ ຕັດໝົດນີ້. ແໜ້ນດີເດ້ເພິ່ນເຮັດ ພີ່ນ້ອງເອີຍ ເຄາະນີ້ບໍ່ມີໂຄ້ງເລີຍ ແໜ້ນຕຶກໆເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ໃຫ້ກຳລັງໃຈທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີເດີ ປະພີ່ນ້ອງ ຢູ່ດີມີແຮງກັນເບິດສູ່ຄູ່ສູ່ຄົນເນາະ.